ເຈົ້າ ຕອນນີ້ເນາະ ເຮົາກໍມາຢູ່ກັບຜູ້ຈັດການຮ້ານ MS Shop ຂອງເຮົາເນາະ. ມື້ນີ້ເຮົາຈະມາສຳພາດຜູ້ຈັດການຂອງເຮົາເນາະວ່າ ທາງຮ້ານເຮົາມີຄວາມເປັນໄປເປັນມາຈັ່ງໃດ ແລ້ວກະມີການເຮັດວຽກເປັນລະບົບຄືແນວໃດເນາະ. ແລ້ວມື້ນີ້ເຫັນຢູ່ຂ້າງຫຼັງນີ້ກໍແມ່ນການສ້ອມແປງແອລົດເນາະ, ເຮົາຈະມາສຳພາດເພິ່ນເລີຍເນາະ. ເຈົ້າອ້າຍ ອັນນີ້ແມ່ນການເຮັດຫຍັງເນາະ? ກ່ອນອື່ນກະສະບາຍດີກ່ອນເນາະ. ດຽວນີ້ຄືການແກ້ບັນຫາເລື່ອງແອລົດ ແອລົດທີ່ວ່າບໍ່ເຢັນເນາະ, ມັນກໍມີຫຼາຍໆບັນຫາທີ່ເກີດຂຶ້ນ. ແຕ່ວ່າຢູ່ໃນນີ້ ສຳລັບລົດຄັນນີ້ ຄືວ່າບັນຫາກໍຄືເລື່ອງຄອມເພຣສເຊີ ລູກສູບຕິດເນາະ. ດັ່ງນັ້ນເຮົາມາແກ້ບັນຫາໂດຍທີ່ວ່າເຈົ້າບໍ່ຕ້ອງເສຍເງິນເລີຍ, ທາງທີມງານເຮົາຈັດໃຫ້ແກ້ບັນຫາໂຕນີ້ໃຫ້ໄດ້ເນາະ. ແລ້ວແກ້ບັນຫາໃໝ່ ຫຼັງຈາກດຽວນີ້ຄືການປະກອບແລ້ວເນາະ, ຢູ່ໃນຂັ້ນຕອນການປະກອບ. ຢູ່ໃນລະບົບການເຮັດວຽກຂອງພວກເຮົາ ເຮົາມີຊ່າງຢູ່ປະມານ 10 ປາຍຄົນເນາະ. ກະຢູ່ໃນນີ້ເຮົາມີທັງຊ່າງແອລົດ, ຊ່າງແອເຮືອນ, ຊ່າງສະກຣີນ. ຢູ່ໃນລະບົບຂອງຮ້ານ MS ຂອງເຮົາເນາະ ກໍມີຫຼາຍໆລາຍການ. ລາຍການທີໜຶ່ງກໍຄືເຮົາໄດ້ເວົ້າມາເນາະ, ລາຍການທີໜຶ່ງຄືເລື່ອງເຄື່ອງກິລາ, ການສະກຣີນ, ຂາຍເຄື່ອງກິລາ, ອຸປະກອນການກິລາ, ການຫຼິ້ນກິລາທຸກຢ່າງ. ໂດຍສະເພາະກໍແມ່ນຂ້າພະເຈົ້າເອງກໍມັກເລື່ອງກິລາເຕະບານເນາະ. ເຈົ້າ ເຈົ້າ ແລ້ວກະລະບົບທີສອງຄືເລື່ອງຈຳໜ່າຍເຄື່ອງເຢັນເນາະ, ເຮົາກໍມີແອເຢັນ, ມີການສ້ອມແປງກ່ຽວກັບເຄື່ອງເຢັນທຸກປະເພດເນາະ ທີ່ວ່າເຄື່ອງໃຊ້ ເຄື່ອງເຮັດຄວາມເຢັນເລີຍເນາະ, ບໍ່ວ່າຈະແອບ້ານ, ແອລົດ, ແອເຮືອນ, ໂຮງງານນ້ຳກ້ອນ, ຕູ້ເຢັນ, ຕູ້ແຊ່, ທຸກຢ່າງເຮົາສ້ອມໝົດເນາະ. ທີມງານເຮົາມີທີມງານໄວ້ບໍລິການຫຼາຍໆຄົນ. ລະບົບການເຮັດວຽກເຮົາກໍແບ່ງເປັນ ເຈົ້າ ຊ່າງທີ່ວ່າເຮັດ ບໍ່ແມ່ນວ່າສາມາດເຮັດແອເຮືອນໄດ້ ເຮັດແອຫຍັງໄດ້ ບໍ່ແມ່ນ. ຊ່າງທີ່ເຮັດໂຕນີ້ຄືວ່າຊ່າງທີ່ມີຄວາມຊຳນານສະເພາະດ້ານໂດຍສະເພາະເນາະ, ຄືແອລົດກໍແມ່ນສະເພາະແອລົດເລີຍ, ແອບ້ານກໍສະເພາະແອບ້ານເລີຍ, ຕູ້ເຢັນຕູ້ແຊ່ກໍສະເພາະຕູ້ເຢັນຕູ້ແຊ່. ເຮົາເອົາຜູ້ທີ່ຊຳນານທີ່ສຸດປະຕິບັດໜ້າທີ່ວຽກງານໃຫ້ມັນຖືກຕາມວຽກງານ ໃຫ້ມັນເໝາະສົມຫັ້ນເນາະ. ແບ່ງກັນເປັນລະບົບເລີຍເນາະ ອ້າຍເນາະ. ແມ່ນໆໆ ເຮັດເປັນລະບົບເລີຍ. ເຈົ້າ ເຈົ້າ ແລ້ວກະອີກອັນໜຶ່ງເນາະ ກໍຄືທາງເຮົາຍັງສອນກ່ຽວກັບເລື່ອງຝຶກອົບຮົມຊ່າງ ເຮັດເປັນສູນຝຶກອົບຮົມ ຜູ້ໃດທີ່ວ່າມີຄວາມສົນໃຈຢາກເປັນຊ່າງເນາະ, ບໍ່ແມ່ນວ່າປະກໍບະຂໍໃສກໍຊິເປັນຊ່າງໄດ້. ການທີ່ວ່າຈະເປັນຊ່າງເນາະ ແມ່ນບໍ່? ມັນບໍ່ແມ່ນໄດ້ງ່າຍໆ. ເຮົາເບິ່ງ ເຂົ້າໄປເບື້ອງເລິກແລ້ວ ກ່ອນຈະເປັນຊ່າງໄດ້ ເຮົາຕ້ອງມີໜຶ່ງ ຈັນຍາບັນຄວາມຮູ້. ເຮົາມີແຕ່ຄວາມຮູ້ຢ່າງດຽວ ແຕ່ເຮົາບໍ່ມີລະບົບການເຮັດວຽກທີ່ດີ, ບໍ່ມີມາດຕະຖານທີ່ດີ, ເຈົ້າກໍບໍ່ສາມາດເປັນຊ່າງທີ່ດີໄດ້ເນາະ. ຖ້າວ່າສົນໃຈເລື່ອງຊ່າງຫຍັງຕ່າງໆ ເຂົ້າມາພົວພັນໄດ້ທາງຮ້ານມິດສຳພັນ ຫຼືວ່າ MS ຂອງເຮົາ ຫຼືວ່າເຂົ້າໄປຕິດຕາມທາງເພຈເນາະ, ເພຈຂອງຮ້ານຂາຍເຄື່ອງກິລາ, ເພຈຂອງສູນຝຶກອົບຮົມ, ໂດຍສະເພາະເຂົ້າໄປເຟສບຸກມິດສຳພັນ ຫຼືວ່າເຂົ້າໄປທາງຢູທູບ ກໍຄື PK Studio ເນາະ ທີ່ວ່າສະໜັບສະໜູນ. ຢາກໃຫ້ອ້າຍແນະນຳກ່ຽວກັບສະຖານທີ່ຕັ້ງ ຫຼືວ່າຮ້ານມິດສຳພັນຊັອບຂອງເຮົາເນາະ ຕັ້ງຢູ່ໃສເນາະ? ຮ້ານແມ່ນຕັ້ງຢູ່ບ້ານ ສະຖານທີ່ເນາະ ຄືຢູ່ແຂວງຫຼວງນ້ຳທາ ເພາະວ່າເຮົາຮັບຜິດຊອບເລື່ອງພາກເໜືອເນາະ, ແຂວງຫຼວງນ້ຳທາ. ສະຖານທີ່ຕັ້ງຢູ່ບ້ານທ່າອໍ້ ໃກ້ກັບເສັ້ນທາງໃຫຍ່ ໃກ້ກັບມະຫາວິທະຍາໄລເຕັກນິກ ຊ່າງຄູ ແລ້ວກະມີເຕັກນິກວິຊາຊີບ ໃກ້ໆກັບໂຮງຮຽນຫຼາຍໆແຫ່ງ ແລ້ວກະຢູ່ບ້ານທ່າອໍ້ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ເຈົ້າ ສົນໃຈຕິດຕໍ່ມາໄດ້ເດີ ທາງລິງດ້ານລຸ່ມນີ້. ເຈົ້າ ອັນນີ້ກໍແມ່ນບົດສຳພາດຂອງຜູ້ຈັດການຮ້ານ MS ຂອງເຮົາເນາະ.